າມສືບມາໄກ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູສູງລົງຫາລຳຂອງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້ ເຮົາເປັນທະຫານຂອງຊາດລາວ ຍິ່ງໃຫຍ່ ປ້ອງກັນແຜ່ນດິນນີ້ ດ້ວຍຊີວິດ ແລະ ຈິດໃຈ ແລນແສງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ ຄຳສັດສາບານ ຍັງຕ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼືມີນ້ຳຕາ ກໍຊິຢືນຢັດໄວ້ເພື່ອລາວຂອງເຮົາ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ ດ້ວຍຊີວິດ ແລະ ຈິດໃຈ ແລນແສງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ ເຮົາເດີນໄປພ້ອມກັນ ທະຫານລາວແມ່ນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ກ້າວເດີນໄປພ້ອມກັນ ສຽງກອງດັງສະໜັ່ນແຜ່ນດິນລາວເອີ້ນຫາ ກ້າວເດີນໄປພ້ອມກັນ ສຽງກອງດັງສະໜັ່ນແຜ່ນດິນລາວເອີ້ນ. ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ ພີ່ນ້ອງ. ເຫດຜົນ ພີ່ນ້ອງ ເຫດຜົນນີ້ມັນຊະນະ ພີ່ນ້ອງ ຊະນະດ້ວຍເຫດຜົນ ຊະນະດ້ວຍອຸດົມການ ພີ່ນ້ອງ ຊະນະດ້ວຍຄວາມຈິງ. ໃນປັດຈຸບັນນີ້ ພວກເຮົາຄົນລາວກຳລັງຊະນະ ຊະນະໂຈນ ຊະນະມານ ຊະນະພວກຜະເດັດການ ພີ່ນ້ອງ ກຳລັງຊະນະ ຜະເດັດການຍອມຈຳນົນ ພີ່ນ້ອງ. ຂ້າພະເຈົ້າຊິບອກໃຫ້ມັນຈຳນົນແລ້ວ ຜະເດັດການນັ້ນ. ສະບາຍດີພີ່ນ້ອງລາວທຸກທ່ານ ພີ່ນ້ອງຄົນໄທທຸກທ່ານທີ່ກຳລັງຮັບຟັງຢູ່ໜ້າຈໍໃນເວລານີ້. ສະບາຍດີພີ່ນ້ອງລາວຈາກປະເທດລາວ ປະເທດໄທ. ສະບາຍດີພີ່ນ້ອງລາວຈາກທົ່ວໂລກ ພີ່ນ້ອງ. ຜະເດັດການຍອມຈຳນົນ ພີ່ນ້ອງ. ລາວແດງຍອມຈຳນົນແລ້ວ. ຂ້າພະເຈົ້າເວົ້າມື້ວານນີ້ ເວົ້າໃຫ້ພວກທ່ານຊາບໜ້ອຍໜຶ່ງ ວ່າຫວຽດນາມນັ້ນໄປກັບອາເມລິກາ ຄ້າຂາຍກັບອາເມລິກາ. ຖ້າອາເມລິກາຕັດເສັ້ນເລືອດຕາຍໂລດ ຫວຽດນາມນະ ບໍ່ໄດ້ຍາກ ຕາຍໂລດ. ດັ່ງນັ້ນ ຫວຽດນາມຈະອາໄສຈີນບໍ່ໄດ້ ເພາະຈີນນັ້ນເປັນສັດຕູນຳເບີໜຶ່ງ. ນີ້ແຫຼະ ຖືກແລ້ວ ແບລັກແກນລາວນະ ຖືກແລ້ວເວົ້ານັ້ນນະ. ຂ້າພະເຈົ້າເວົ້າມື້ວານນີ້ວ່າ ເປັນຫຍັງນາຍຫ່ຽມ ພົມມະຈັນ ນາຍທອງລຸນ ຈັ່ງເວົ້າວ່າ ພວກເຮົາບໍ່ໄດ້ລືມພີ່ນ້ອງລາວຢູ່ຕ່າງປະເທດ. ເປັນຫຍັງຈັ່ງເວົ້າຈັ່ງຊັ້ນ? ເພາະວ່າເລື່ອງຄວາມຈິງນັ້ນ ເຂົາໄດ້ເຂັ່ນຂ້າຮາວີຄົນລາວດ້ວຍກັນ. ໃນເມື່ອເຊັນສັນຍາສັນຕິພາບແລ້ວ ເຂົາເອົາຄົນໄປຂ້າ ເປັນຄວາມຜິດອັນມະຫັນ ເປັນຄວາມຜິດທີ່ຫຼົງໃນອຳນາດ ທີ່ຟັງຄົນຕ່າງຊາດ ທີ່ເຊື່ອພວກເຈັກພວກແກວ ທີ່ເຊື່ອພວກໂຊວຽດຣັດເຊຍ ເອົາຄົນລາວໄປຂ້າ. ອາເມລິກາເຂົາກໍເຫັນດີໃຫ້ເຈົ້າຖືກກັນ. ເຂົາສົ່ງສານມາຍິນດີຊົມຊື່ນການຖືກຕ້ອງປອງດອງ. ໄປເບິ່ງໃນພາບໃນອະດີດ ໄປເບິ່ງໂລດ ພາບໃນອະດີດເປີດຂຶ້ນມາ ເປີດຂຶ້ນມາ ດຽວນີ້ເປີດຂຶ້ນມາຕິກໆ ເອົາຄວາມຫຼັງຂຶ້ນມາຕິກໆ ໃຫ້ເຫັນຄວາມຈິງ ໃຫ້ລູກຫຼານປຽບທຽບໄດ້. ມັນຄິດວ່າມັນທຳລາຍເບິດແລ້ວ ມັນຄິດວ່າມັນເຜົາຖິ້ມເບິດແລ້ວ ເອກະສານຕ່າງໆ ແຕ່ຍັງມີຄົນດີຮັກສາໄວ້ເລື່ອງນີ້ນະ ເອົາມາເປີດໃຫ້ລູກຫຼານເຫັນດຽວນີ້. ປະເດັນຂອງເຮົາໃນມື້ນີ້ ເອົາລາວມາປົກຄອງລາວ ກັບເອົາແກວເອົາເຈັກ ເອົາໂຊວຽດຣັດເຊຍມາປົກຄອງລາວ ອັນໃດດີ? ອັນໃດມີດ້ອຍຄ່າ ອັນໃດບໍ່ດ້ອຍຄ່າ? ຂ້າພະເຈົ້າວ່າເອົາແກວມານັ່ງເມືອງ ຄືເອົາໝາມານັ່ງເມືອງ, ເອົາເຈັກມານັ່ງເມືອງ ຄືເອົາໝາມານັ່ງເມືອງ ເພາະບໍ່ແມ່ນລາວ. ປະເທດເຈັກຕ້ອງແມ່ນເຈັກນັ່ງ, ປະເທດລາວຕ້ອງແມ່ນລາວນັ່ງ, ປະເທດແກວຕ້ອງແມ່ນແກວນັ່ງ, ປະເທດຂະເໝນຕ້ອງຂະເໝນນັ່ງ, ປະເທດໄທຕ້ອງແມ່ນຄົນໄທນັ່ງ ມັນຈັ່ງແມ່ນ. ແມ່ນບໍ່ລະ? ບາດນີ້ພີ່ນ້ອງ ມັນໄປບໍ່ລອດແລ້ວ, ແລ່ນໄປນຳໂຊວຽດ, ໂຊວຽດກໍຕາຍປະ, ແລ່ນໄປນຳສັງຄົມນິຍົມ, ສັງຄົມນິຍົມກໍຕາຍປະ, ແລ່ນໄປນຳແກວ, ແກວກໍປີ້ນຫຼັກກັບຫາອາເມລິກາຄືເກົ່າ, ແລ່ນໄປຫາເຈັກ, ເຈັກກໍຊິຕາຍ ພີ່ນ້ອງ. ຢາກເຮັດເສິກກັບອາເມລິກາ, ອາເມລິກາເພິ່ນປິດລ້ອມໄວ້ຊ້ຳ, ປິດລ້ອມສອງຊັ້ນສາມຊັ້ນ ພີ່ນ້ອງ, ປິດລ້ອມຢູ່ຮໍມຸດ, ປິດລ້ອມຢູ່ຢູໂຣບ, ປິດລ້ອມຢູ່ຕາເວັນອອກກາງ, ປິດລ້ອມຢູ່ອ່າວມາລາກາ ແລະ ເອເຊຍປາຊີຟິກ. ໂຊອັບໄປເບິ່ງອີກຢູ່ໃນຟີລິບປິນ ແມ່ນຫຍັງ? ຊ້ອມລົບປາການ, ຊ້ອມລຳລຽງພົນຢູ່ໃນເມືອງປະເທດໄທ. ຜ່ານມາບໍ່ດົນນີ້ ລາວໄປທາງໃດບາດນີ້? ແລ່ນໄປຫາຈີນ, ຈີນກໍເອົາໜີ້ມາຖົມຫົວ. ອັນວ່າຈັກກະພັດຫັ້ນນະ ໄລ່ຂ້າໄລ່ແກງຈັກກະພັດ, ຈັກກະພັດພາເຂົ້າມາຢູ່ໃນແລ້ວດຽວນີ້ນະ. ພີ່ນ້ອງເອີຍ ມີທັງຈັກກະພັດລາວ, ຈັກກະພັດອາເມລິກາເຂົ້າໄປຢູ່ລາວດຽວນີ້ນະ. ບາງຄົນກໍຖືກໄລ່ເມືອຢູ່ລາວ, ບາງຄົນກໍເມືອເອງ. ອາເມລິກາກໍເມືອຢູ່ລາວດຽວນີ້ນະ. ເອົາບໍລິສັດເຂົ້າໄປຕັ້ງໃນລາວເຕັມບາດນີ້ນະ. ຫົວຄິດອາເມລິກາໄປຢູ່ລາວເບິດແລ້ວ. ຈັກກະພັດຍຶດວຽງຈັນແລ້ວພີ່ນ້ອງ. ພວກເຈົ້າຍັງບໍ່ຮູ້ເມື່ອຫວາ? ລຸງບໍ່ໄດ້ປາກຊື່ໆເດີ. ລຸງຮູ້ຈັກເບິດການເປັນໄປເປັນມາ. ຈັກກະພັດຢູ່ວຽງຈັນແລ້ວເດີ ດຽວນີ້ເດີ ພວກເຈົ້າເອີຍ. ລັດທິຈັກກະພັດຄອບຄອງວຽງຈັນແລ້ວດຽວນີ້ນະ. ເປັນຈັ່ງໃດລະ? ພີ່ນ້ອງຄົນໄທພາກອີສານ ດຽວຈະໄດ້ມາທຳງານທີ່ປະເທດລາວນະ ໃນອະນາຄົດນະ. ຖ້າຄົນລາວໄດ້ກັບໄປທາງປະເທດນີ້ນະ ໄປປ່ຽນແປງລະບອບການປົກຄອງ ໃຫ້ມັນຂຶ້ນມາເປັນປະຊາທິປະໄຕ ແລະ ເປີດກວ້າງກັບອາເມລິກາແລ້ວນີ້ ຄົນອີສານຈະມາທຳງານຢູ່ລາວ ພີ່ນ້ອງ. ເຊື່ອຂ້າພະເຈົ້ານີ້ ບໍລິສັດໃຫຍ່ອາເມລິກາເຂົ້າມາລາວນີ້ນະ ຫຼາຍບໍລິສັດ ລັດຖະບານລາວເອົາບໍ່ຢູ່ແລ້ວດຽວນີ້ນະ ເພາະອາເມລິກາເປີດໃຫ້ເຈົ້າແຕ່ດົນ. ຕອນນີ້ເຈົ້າແມ່ນເຈົ້າເປີດໃຫ້ອາເມລິກາ ເຈົ້າບໍ່ເປີດກໍບໍ່ໄດ້ ເພາະຫວຽດນາມບີບຄໍຢູ່ ບໍ່ໄດ້. ເຈົ້າຊິເອົາຈີນເຂົ້າມາຄັດຄ້ານ ເຈົ້າເອົາຈີນມາ ເຈົ້າເສຍຫາຍ ເຈົ້າບໍ່ໄດ້ໄດ້ ເຈົ້າມີແຕ່ເສຍ. ເຮັດກັບຈີນມານີ້ 20 ປີ 30 ປີແລ້ວ ດຽວນີ້ນະ ມີແຕ່ເສຍດິນ ເສຍດອນ ເສຍທຸກຢ່າງ. ເຮັດກັບອາເມລິກາມີແຕ່ໄດ້ກັບໄດ້ ມີແຕ່ດັງກັບດັງ ມີແຕ່ດີກັບເດັ່ນ. ນີ້ແຫຼະພີ່ນ້ອງ ເລື່ອງຈິງມັນກຳລັງເປັນ. ຂ້າພະເຈົ້າເວົ້າມານີ້ດົນແລ້ວ ໄປບໍ່ລອດ ບັກທອງລຸນ ບັກສອນໄຊ ໄປບໍ່ລອດ. ຈ້ອງຍອມຈຳນົນໃຫ້ປະຊາຊົນ ຍອມຈຳນົນໃຫ້ສຽງປາກລູກປືນໃຫຍ່ທີ່ຂ້າພະເຈົ້າຖະຫຼົ່ມທຸກມື້ທຸກວັນນະ ມັນຍອມຈຳນົນແລ້ວດຽວນີ້ນະ ມັນເລຍກົ້ນອາເມລິກາແລ້ວ. ເຫັນບໍ່ລະ? ໄປເລຍກົ້ນເຈັກກໍບໍ່ໄດ້ຜົນ ໄປເລຍກົ້ນຣັດເຊຍກໍບໍ່ໄດ້ຜົນ ສົ່ງທະຫານໄປຝຶກໄປຕາຍຢູ່ຢູເຄຣນກໍບໍ່ໄດ້ຜົນ. ຄວາມທຸກຍາກຍັງຢູ່ຄືເກົ່າ. ບໍ່ຕ້ອງກັບມາປ່ຽນກໍໄດ້ ຫຼານມັນປ່ຽນເອງ ມັນໄປເອງ. ພວກເຈົ້ານັ້ນແຫຼະປ່ຽນເອງນະ ບໍ່ໄດ້ຍາກໃດ. ໃຈພວກເຈົ້າຍອມຮັບຄວາມຈິງແລ້ວ ມັນກໍປ່ຽນໂລດ. ຄົນລາວຕື່ນຂຶ້ນມາ ມັນປ່ຽນໂລດ. ບໍ່ໄດ້ເຮັດຜູ້ໃດໄປເຈັບໄປຂ້າ ບໍ່ໄດ້ເອົາປືນ ບໍ່ໄດ້ເອົາລະເບີດໄປຍິງ. ປາກທ້ອງກັບຫົວໃຈຄວາມຄິດຮັບຮູ້ ອັນນັ້ນລະຄືໄຊຊະນະ. ລຸງເປັນຜູ້ປ່ອຍຂ່າວສານໃຫ້ໄດ້ຍິນທຸກມື້ທຸກວັນ ເພື່ອໃຫ້ລູກຫຼານເຂົ້າໃຈ ແມ່ນບໍ່ລະ? ເພື່ອໃຫ້ລູກຫຼານເຂົ້າໃຈ ໃຫ້ຮູ້ຈັກວ່າອັນໃດ ເຈົ້າໄປນຳຣັດເຊຍເຈົ້າກໍຕາຍທຸກ ເຈົ້າໄປນຳຈີນເຈົ້າກໍຕາຍທຸກ ມານຳອາເມລິກາມີແຕ່ໄດ້ກັບໄດ້. ເຫັນແລ້ວບໍ່ດຽວນີ້ນະ? ການສຶກສາ, ໂຮງພະຍາບານ, ການຄ້າ, ທຸລະກິດ, ການກະເສດ, ເທັກໂນໂລຢີອາເມລິກາເຂົ້າໄປແລ້ວ ພວກເຈົ້າຍັງບໍ່ຮູ້ຫວາ? ດັ່ງນັ້ນແລ້ວ ພວກລາວແດງມັນຈັ່ງວ່າເພື່ອຢາກມາຕົວະລາວນອກ. ໂອ້ ຊິມາຕົວະເຮັດຫຍັງ? ມຶງບໍ່ຕ້ອງມາໂຄສະນາຊວນເຊື່ອດອກ ບັກໜ້າແຫຼມ ບັກໜ້າຈືດ. ບໍ່ຕ້ອງມາໂຄສະນາຊວນເຊື່ອ ເຮົາຮູ້ເບິດກ່ອນມັນອີກ. ຢູ່ໃນສັງຄົມຕ່າງປະເທດນີ້ນະ ໃຜຊິເຊື່ອຫົວມັນ? ໃຜເຊື່ອຫົວມັນ? ພວກເຮົາຮູ້ເບິດ ລູກຫຼານພວກເຮົາຢູ່ໃນການສຶກສາລະດັບສູງ ກັບອາເມລິກາ ກັບມະຫາອຳນາດ ພວກເຮົາກໍຮູ້ເບິດ. ບໍ່ຈຳເປັນ ມຶງບໍ່ຈຳເປັນມາໂຄສະນາວ່າ ເອີຍ ຊິໃຫ້ໃບຍ້ອງຍໍ ໃຫ້ຫຼຽນ. ເຮີ້ຍ ໃຜສົນໃຈນຳຫຼຽນນຳໃບຍ້ອງຍໍມຶງ? ນີ້ແຫຼະພີ່ນ້ອງ ຕຽມການໄວ້ເລີຍ. ປະເທດເປີດແລ້ວ ມັນຊິຫ້າມອາເມລິກາກໍຫ້າມບໍ່ໄດ້ລະ. ອາເມລິກາຢຽບເຂົ້າໄປແລ້ວ ປະເທດລາວນະ ເຂົາເຂົ້າໄປກ່ອນແລ້ວ. ເຂົາເຂົ້າໄປຢູ່ຫົວໃຈຫວຽດນາມພຸ້ນ ຫວຽດນາມພຸ້ນຍອມຮັບນະ. ນັ້ນນະ ຫວຽດນາມເປີດໄຟຂຽວ ບາດນີ້ລາວ ບາດນີ້ນະ ສູ່ເຈົ້າຕ້ອງກັບມາລາວນີ້ນະ. ກັບມາແບບປະຊາທິປະໄຕເດ້ ບໍ່ແມ່ນກັບມາໃຫ້ເຈົ້າມາຊີ້ໜ້າເດ້ ບໍ່ແມ່ນກັບມາໃຫ້ເຈົ້າລົງໂທດເດ້. ຟັງເອົາເດີພວກເຈົ້າເດີ ພວກເຈົ້າຊິປະກັບໄປໃຫ້ມັນລົງໂທດຫວາ? ແຕ່ວ່າລາວປົກຄອງລາວ ຊົ່ວຫຼືດີກໍລາວປົກຄອງລາວ ລາວໃນລາວນອກ ກັບມາປົກຄອງປະເທດ ຮ່ວມກັນເພື່ອໂຕເອງ ເຮັດເພື່ອໂຕເອງ ເຮັດເພື່ອລາວ. ອາເມລິກາເຂົາຊິມາໃຊ້ໜີ້ເຈົ້າ ເຂົາບໍ່ໃຊ້ໜີ້ແບບເອົາໄປເປີດແລ້ວ ຂ້ອຍຊິກູ້ລະເບີດນະ. ອາເມລິກາມາກູ້ເອງລະເບີດນະ ເຈົ້າບໍ່ຕ້ອງຢ້ານດອກ. ອາເມລິກາກູ້ເອງລະເບີດເຂົາເຮັດນັ້ນນະ. ເຂົາຊິກູ້ລະເບີດ ເຂົາບໍ່ໄດ້ຍາກ ເຂົາໂລດດຸດໄປໂລດ ແລ່ນໄປໂລດ ລົດທຶມໆໄປໂລດ. ມີເຫຼັກຢູ່ໃສ ມີຫຍັງຢູ່ໃສ ເຂົາຮູ້ເບິດ. ເຫັນບໍ່ລະ ເຂົາກູ້ລະເບີດ.